ສະແດງອອກເຖິງສາມກິລິຍາຂອງເຮົາເດ້ເນາະ. ກັນທີເທົ່າໃດ? ກັນທີສອງ ຫິມະພານຕານຊ້າງ ຕ້ອງເປັນສຽງຈາກນະຄອນຫຼວງ ຍັງປາກົດປັນປວນ ນິລະຊາດສາມຊົ່ວ ສິນຊົນໄຊຜູ້ເປັນພໍ່ ຈຶ່ງຂັບໄລ່ໄຖ່ໜີ. ອັນນີ້ເຫັນວ່າມົວຂຸ່ນໝອງແສນເສົ້າ ຖ້າເຈົ້າທຳແຕ່ຄວາມດີ ມັນກໍຫາກຊິມີບັນຫາເລື່ອງໃສ່ເດີ. ກໍໄດ້ກັນທີສາມ. ພາມ ເຈົ້າຮັກຫຼົງຄືນໄດ້ ໃຈໃຫຍ່ເສຍສະຫຼະ ມີນ້ຳໃຈຊາວຄົນ ເຂົ້າທາງກຸສົນສ້າງ. ມາ ມາ ມາຮອດ ມາຮອດ ຖືເດີ ອົດທົນ ອົດຄົນທາງຫຼັງ ອົດຄົນທາງຫຼັງນີ້ຫຼາຍໆ ໜາວເດ້. ບອກເລີຍວ່າບໍ່ໄຫວ ບໍ່ໄຫວ ເຈີຈາລະໂຈນແລ້ວຢູ່ທີ່ພຸ້ນ ຖືກແລ້ວບໍ່ຈັກຫັ້ນ ເປັນຈັ່ງໃດບາດນີ້ ເພິ່ນອີ່ສັງ ບໍ່ມີສັງຕິ ໂອ້ ອັນນີ້ລົດຄັນນັ້ນເດ້ ຮຽບຮ້ອຍລົດຄັນນັ້ນ ເກີດອຸບັດຕິເຫດອີກແລ້ວ ເຈີອີກແລ້ວຄັນໜຶ່ງ ໂອ້ໂຫ ສັ່ນແດດໆໆເລີຍ ໜາວບໍ່? ໂທ້ ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ຝັ່ງໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຊົນນະບົດ ສປປ ລາວເດີ ພໍ່ແມ່ພີ່ນ້ອງເນາະ. ມື້ນີ້ກໍວັນປີໃໝ່ ຫຼືວ່າສົງການເນາະ ພໍ່ແມ່ພີ່ນ້ອງນະ ນີ້ໆ ເຫັນບໍ່ ກໍຖືຂັນໄປສົງນ້ຳພະເນາະ ທາງຫຼັງກໍບໍ່ມີໃຜເດີ ພໍ່ແມ່ພີ່ນ້ອງເດີ. ຕອນນີ້ບ່າວໂກກໍຢູ່ບ້ານເນາະ ຢູ່ເມືອງປາກຊ່ອງນີ້ແຫຼະ ແຂວງຈຳປາສັກນີ້ ລາວໃຕ້ເດີ ພໍ່ແມ່ພີ່ນ້ອງເດີ. ໂທ້ ແລ້ວກະມື້ນີ້ກະໄດ້ຊິໄປສົງນ້ຳພະເນາະ ງ່າຍໆ ຄືຊິໄປສົງນ້ຳພະກັບບ່າວເມກເນາະ ສູ່ຜູ້ສູ່ຄົນກໍຄືຊິໄດ້ເຄີຍເຫັນດອກເດີ ບ່າວເມກເປັນຕາກ້ອງຂອງບ່າວຕຽງທອງເນາະ ພໍ່ແມ່ພີ່ນ້ອງເນາະ. ດຽວເຮົາຊິໄປນຳກັນເນາະ ມື້ນີ້ກໍຄືຢູ່ປາກຊ່ອງ ເປັນບ້ານດຽວກັນກັບບ່າວເມກເນາະ ພໍ່ແມ່ພີ່ນ້ອງເນາະ. ດຽວຊິໄປນຳກັນວ່າຊິໄດ້ຈັກວັດເນາະ ກະຢ່າລືມຝາກຕິດຕາມ ຫຼືວ່າໃຫ້ກຳລັງໃຈເດີ ພໍ່ແມ່ພີ່ນ້ອງເດີ. ນີ້ໆ ຕາມເສັ້ນທາງເນາະ ໂອ້ ທ້ອງຟ້າກະກຳລັງດີເລີຍ ງ່າຍໆເນາະ. ບັນຍາກາດຍາມແລງເນາະ ພໍ່ແມ່ພີ່ນ້ອງເອີຍ ກະຊິໄປກັບບ່າວເມກເນາະ ມືກ້ອງບ່າວຕຽງທອງເນາະ. ໄປ ດຽວເຮົາອອກຈາກເຮືອນຈາກຊານເລີຍເນາະ ໄປພີ່ນ້ອງເອີຍ ເພາະວ່າຊິໄປຮັບບ່າວເມກກ່ອນເນາະ ງ່າຍໆ ຢູ່ກົງຕູນເນາະ ກົງຕູນ. ໄປເບິ່ງເຂົາເຈົ້າຫຼິ້ນສົງການເດ້ເນາະ ຊ່ວງນີ້ເນາະ ພໍ່ແມ່ພີ່ນ້ອງເອີຍ ໄປ. ຕອນອອກຈາກເຮືອນນີ້ ນ້ຳກໍບໍ່ທັນໄດ້ປຽກເດີ ພໍ່ແມ່ພີ່ນ້ອງເດີ ບໍ່ທັນໄດ້ປຽກເລີຍນີ້. ດຽວໄປລຸ້ນນຳກັນເນາະ ວ່າຊິປຽກບໍ່. ຮອດແລ້ວທຸກຄົນ ນີ້ໆ ຮອດແລ້ວເນາະ ພໍ່ແມ່ພີ່ນ້ອງເນາະ. ສະບາຍດີເດີ ບ່າວເມກ. ສະບາຍດີແມ່. ຊິພາບ່າວເມກໄປແລ້ວນີ້ ໄປສົງນ້ຳພະ. ໃຊ້ໄດ້ແລ້ວບໍ່ຄັນ? ດອກພຸດມີບໍ່? ເດ້ໆ ເກັບດອກພຸດກ່ອນ ເກັບດອກພຸດໄປຫົດກ່ອນນີ້ ດອກພຸດ. ຮອດເຮືອນບ່າວເມກແລ້ວ ພໍ່ແມ່ພີ່ນ້ອງເອີຍ. ເກັບນີ້ໆ ບາດນີ້ຊິໄປຈັກວັດບາດນີ້? ໄປຈັກວັດ? ຊິໄປຈັກວັດບາດນີ້? ແຕ່ນີ້ເຮົາຖ້າແຕ່ງພຸ້ນແລ້ວ ເອົາງ່າຍ ຢ້ານໜາວ ໜາວຍ້ອນຢູ່ດອກ. ດີເດ້ ນ້ຳຈະຂຶ້ນມາຄືບໍ່ປຽກ. ບໍ່ ແຕ່ເຮືອນຂ້ອຍຂຶ້ນມາຫັ້ນ ຂ້ອຍບໍ່ໃຫ້ເຂົາອົດຂ້ອຍ ຂ້ອຍຂີ່ລົດ ຂ້າງລົດຫັ້ນໄດ ຄັນບໍ່ໄດ້ປຽກແລ້ວ ກຽມໜາວບັດນີ້ ກຽມໜາວ ໄດ້ດົກພຸ້ນແລ້ວກໍໄປໂຮດບັດນີ້ ໄປທຸກຄົນເນາະ ໄປພີ່ນ້ອງເອີຍ ຕອນນີ້ກຳລັງອອກເດີນທາງ ວັດແລກເລີຍນີ້ ເຫັນບໍ່ ວັດກົງຕູນເລີຍ ວັດບ້ານບ່າວເມກເລີຍ ງ່າຍໆ ປະມານຫ້າວັດນີ້ແຫຼະ ຮອດທ່າແຕງພຸ້ນແຫຼະ ວັດແລກ ວັດກົງຕູນນີ້ເນາະ. ດຽວເຂົ້າວັດເລີຍນີ້ ວັດກົງຕູນ ຢ່າແຕ່ນ້ຳມົນເຮຍຕິ ຢູ່ຫັ້ນນະ ຢູ່ຄັນນະ ວັດແລກ ວັດແລກເລີຍ ວັດບ້ານກົງຕູນ. ເຂົ້າໄປຈອດຢູ່ອັນນັ້ນເລີຍເນາະ ໃກ້ໆເລີຍກໍແລ້ວ ໂທ້ ອັນທີສາມນີ້ ໃຜມາຈັບຖືກໄດ້ ມາຈອດນີ້ແລ້ວກໍເຂົ້າໄປໃນແລ້ວກໍອອກໄປ ວັດແລກເນາະ ພໍ່ແມ່ພີ່ນ້ອງ ເຈົ້າເພິ່ນໃນທ່ານຍັງມາອາສະນະລົດທີ່ໄດ້ບໍລິຈາກໃຫ້ແກ່ເຈົ້າພາບ ໄປ ໂອ້ ເພິ່ນຂໍ ໃຈບໍ່ມີເງິນຈ່າຍເລີຍ ບໍ່ມີ ເຫຼືອແຕ່ສ່ຳນີ້ເນາະ ເທົ່າວ່າກໍໄດ້ ບຸນກຸສົນຈົ່ງໃຫ້ສົມແມ່ປາດຖະໜາເດີ ບຸນກຸສົນຈົ່ງໃຫ້ຊິພາຂຶ້ນສູ່ສະຫວັນ ມາຮອດໄວ້ລະ ບາດນີ້ ກັນທີ່ພະຍໍໝາກຍໍພະ ມາ ມາ ພໍ່ແມ່ພີ່ນ້ອງ ມາຊົມນຳພາຄັ້ງແລກເນາະ ໃຜຫາກຈັບສິ່ງໃດມາທີ່ກັນດັນໂສ ທີ່ປະໂຫຍກຄວາມທຸກໃຫ້ ເຫັນຂອງແມ່ນຕາເທື່ອໜຶ່ງແລ້ວ ເທື່ອສອງພັດກຳຕື່ມ ພັດພາກລູກອ່ອນນ້ອຍ ລະໄວໜຶ່ງແລ່ນຕາມ ມາຖາມເພິ່ນເຈົ້າສັນດອນກໍບໍ່ປາກ ມີແຕ່ຊິສາບເວົ້າຫາເລື່ອງໃສ່ພະນາງ ຖ້າວ່າຕົກຢູ່ລະຫວ່າງນີ້ ທຸກຍາກຍິ່ງເຫຼືອຫຼາຍ ແຕ່ວ່າພາຍລຸນມາຫາກຊິດີແນ່ໜາ ຫາກັນທີ່ຫາ ອ່ະ ບ່າວເມກເຂົ້າໄປເລີຍບັດນີ້ ໃຫ້ບ່າວເມກເພິ່ນຜູ້ທີສອງເນາະ ພໍ່ແມ່ພີ່ນ້ອງເນາະ ບ່າວໂກເຂົ້າໄປແລ້ວ ໃຫ້ເພິ່ນເຂົ້າໄປຕໍ່ເນາະ ວັດແລກເນາະ ເປັນວັດແລກ ບ້ານກົງຕູນ ຫຼືວ່າບ້ານບ່າວເມກເນາະ ກັບບ້ານບ່າວໂກເນາະ ບ້ານດຽວກັນ ງ່າຍໆ ຄືໄປນຳກັນໄດ້ເນາະພີ່ນ້ອງເອີຍ ບ້ານດຽວກັນ. ຄົນກະບໍ່ຫຼາຍປານໃດເນາະ ຄົນບໍ່ຫຼາຍປານນັ້ນເນາະ. ແມ່ນ ກຳລັງມາ ໄປຕໍ່ເນາະບັດນີ້ ເດ້ ທາງໃນ ທາງໃນ ຂ້າງໃນບໍ່? ເຂົ້າໃນ ເຈົ້າກ່ອນເລີຍກໍໄດ້. ໄດ້ບໍ່? ໄປແລ້ວ. ນາງຫາກປາດຖະໜາເປັນແມ່ພະເຈົ້າ ບຸນສາກຫຼັງແຕ່ເຂົານຳຢູ່ຊ່ວຍຊູ ໃຜດູກໍອີກດຽວໜຶ່ງ ປາດຖະໜາສຸດ ສຸດຈິງກໍສົມສາ ເຂົ້າເລີຍກໍໄດ້. ຕົກເມື່ອພະໂມເຖົ້າ ສາວ ຜິວຂາວໂສງາມ ທີ່ອະນິດຕານ້ອຍ ພະມະໂນເປັນ ສູງນຳຟ້າ ຫຼືວ່າ ແກ່ຄວາມສຸກໃຈຢູ່ສະບາຍເບົາເຫື່ອ ອັນວ່າເດັກເປັນຂ້ອຍໄດ້ຫາເຫື່ອສີຫານ ມີແຕ່ສຸກຢູ່ສ້າງເຮືອນບ້ານໃຫ້ຊຸ່ມເຫວີຍ. ອັນໃດບໍ່? ໃຜຫາກຈະຖືກບໍ່ຟັງ ກັບຄືມະຫາພົດ ກຳລັງເດີນໄພສົນ ພາມາຫຼາຍໝູ່ເລີເລົ່າແຕ່ບາງກອກ ກະບັດເສຍລົງເພດ ອະນຸດຕະລະເຈົ້າ ເຈົ້າ ໄປ ໄປທາງນັ້ນເທີ້ນ ເຂົ້າທາງນັ້ນເທີ້ນ ໄປ ດຽວອອກໄປເລີຍກໍໄດ້ ໄປ ໄປວັດສອງບັດນີ້ ໄປຕໍ່ກັນເລີຍເນາະ ໄປຕໍ່ກັນຍາວໆເລີຍ. ວັດທີສອງ ວັດຫຼີເຈືອງ ໜ້າຈະແມ່ນວັດຫຼີເຈືອງເລີຍ ໄປ. ຮຽບຮ້ອຍ ໄດ້ເຫດການໜຶ່ງ ໂອ້ໂຫ ໂຫດເກີນ ຮຽບຮ້ອຍ ປາກຊ່ອງ ຫາກໍໄດ້ວັດໜຶ່ງ ຮຽບຮ້ອຍແລ້ວ ຄັນໜຶ່ງ ຄັນໜຶ່ງຜ່ານໄປແລ້ວ ອຸບັດຕິເຫດເກີດໄດ້ທຸກທີ່. ວັດທີສອງ ວັດຫຼີເຈືອງ ສະແດງວ່າລົດໄດ້ຊິໄປນີ້ແຫຼະເນາະ. ຄົນຫຼາຍເດ້ ປາດໂທ້ ລົດ ຄົນກໍຫຼາຍ ລົດກໍຫຼາຍ. ອູ້ ຜູ້ສາວ ຢ່າສັ່ນເດີ ທາງຫຼັງຢ່າສັ່ນເດີ. ສ່ວນຫຼາຍຢ້ານແຖວນີ້ນະຄັບ ຄະລິດທົ່ງຫຼິ້ນແບບວ່າເອົາຖົງຢາງມາແກງ. ວັດທີສອງພີ່ນ້ອງເອີຍ ວັດທີສອງ ວັດບ້ານຫຼີເຈືອງ ເມືອງປາກຊ່ອງ. ສີຂາວກໍຢ້ານຖືກສີອີກ. ເຂົາເຮັດໃໝ່ເດ້. ກະຍ້ອນວັດບ້ານຕົວເອງຍັງບໍ່ໄດ້ມາເລີຍ. ຫາກຳລັງເຂົ້າ ແຕ່ກ່ອນກໍເຂົ້າຄືກັນ ຫາກໍເຂົ້າມາບັດນີ້ ຊ່ວງນີ້ ວັດທີສອງ ວັດບ້ານຫຼີເຈືອງເນາະ ຍັງຂຶ້ນກັບປາກຊ່ອງເດີພີ່ນ້ອງເດີ ວັດປາກຊ່ອງນີ້. ໂອ້ໂຫ ມັນວ່າ ໄປ ໜາວ ໜາວ ໄປ ຕໍ່ກັນເລີຍບັດນີ້. ຫົດແຕ່ໃນບໍ່? ມາແຕ່ໃນແລ້ວກະຫົດນອກ ແລ້ວກະໄປເລີຍບັດນີ້. ໜາວແດ່ເດ້ບາດນີ້ ຮູ້ສຶກວ່າຢາກໜາວໆເດີ ເບິ່ງຕິ ເຈີໝ່ອງໜຶ່ງ ໄປເລີຍບັດນີ້. ວັດບ້ານຫຼີເຈືອງ ເມືອງປາກຊ່ອງ ແດນໜາວເດີພີ່ນ້ອງເດີ ຍັງຂຶ້ນກັບປາກຊ່ອງເນາະ. ອາກາດໜາວ ບໍ່ ອາກາດຫັ້ນມັນບໍ່ໜາວດອກ ແຕ່ຄົນຫົດເຮົາຕິໜາວ. ສອງ ສັງຄະຕິກໍມີຮັກດີຍິ່ງເຫຼືອຫຼາຍ ສິ່ງທີ່ເລີດຫາຍໄປກໍມາພໍ້ ບັນດາພວກນາງແກ້ວດົງດານໂສດ ອັນນີ້ຖືກ່ອນເຈ້ ແມ່ນ ດຳນ້ຳຫິມະພານ ເຕັມຢູ່ຍທ່າທານກ່າວເຊີນພະອົງເຈົ້າຄືນມາຫ້ອງປະເສີດໄຊແກ້ວ ຜູ້ຄືນມາຢູ່ສືບຕາມ ເມືອງບ້ານຊຸ່ມເຢັນ ສາທຸ ກັບທີແປດ ເຂົ້າໄປເລີຍ ເຂົ້າໄປເລີຍກໍໄດ້ ພະສາໄທພະຍາເວດ ທ່ານເວດ ສອກກັນຫາສາລີໃຫ້ແກ່ພາມມະໂນເຖົ້າ ມີໃຈກວ້າງກັບ ປະທານໃຫ້ແກ່ພາມ ເຈົ້າຮັກຈົບຖືກໄດ້ໃຈໃຫຍ່ເສຍສະຫຼະ ມີນ້ຳໃຈສາຄົນ ເຂົ້າທາງກຸສົນສ້າງ ປະເພດອັນຈິດຕະ ຄຳພຸດທະບາດ ມີນ້ຳໃຈປະເສີດແທ້ ເຫຼືອລົ້ນລື່ນຄົນທ່ານເອີຍ ສາທຸ. ກໍໄດ້ເດເນາະ ຂອງພະອົງເນາະ ຄັ້ງທີ 10 ຖືກເມື່ອອິນທະລາດໄທແປງເພດເປັນພາມ ລົງມາຂໍເອົານາງມິງນະທິປະນາມ ສອດສະໜອງອົງກະສັດໄທ ສັດຕະໂລບໍ່ຂາດບາດ ເລີຍເລົ່າມາຍົກມ່ວນທານໃຫ້ແກ່ພາມ ວັດບ້ານບ່າວໂກເອງເນາະ ພໍ່ແມ່ພີ່ນ້ອງເນາະ ວັດບ້ານບ່າວໂກເອງນີ້ເດີ ວັດບ້ານລີເຈືອງເນາະ ຖວາຍມ່ວນ ມີນ້ຳໃຈກະລຸນາເກື້ອຈູນເກື້ອແຈກແບ່ງ ບາບບໍ່ເຫັນເປັນບໍ່ຕ້ອງ ບຸນເຈົ້າຫາກມາກມາຍທ່ານເອີຍ ສາທຸ. ຖ່າຍຮູບບໍ່? ຖ່າຍຮູບບໍ່? ເອົາບໍ່? ຈັກຮູບຈັກໃດ? ນີ້ເປັນໝ່ອງຖ່າຍຮູບເນາະ ພໍ່ແມ່ພີ່ນ້ອງເນາະ ໝ່ອງນີ້ເນາະ. ໄປ ພີ່ນ້ອງເນາະ ນີ້ໆໆ ຍັງໄດ້ນີ້ ເກືອບຫຼົງເລີຍນີ້. ກັນທີສາມ ຝ່າຍຜູ້ກົດ ຝ່າຍຜູ້ຈັດຖືກໄດ້ ກັນເສທະນາຄັນຖືກເມື່ອອົງກະສັດໄທ ໜໍ່ກະສັດຕະເດີເຈົ້າ ເພິ່ນໄດ້ທານຫຍັງມາ ອາສະໄນບົດຈີໄດ້ບໍລິຈາກແກ່ເຈົ້າພາມເຖົ້າຜູ້ເພິ່ນຂໍ ໃຈບໍ່ມີມົນທິນໃຈເລີຍ ບໍ່ມີອັນບຳເພັນພຽນຈິດຕັ້ງສິນທຳພຸດທະບາດ ມີນ້ຳໃຈປະເສີດແທ້ຫຼືເດີນຄົນທ່ານເອີຍ. ຄັນວ່າໃບນີ້ຕົກບ່ອນບັ້ນເດີນປ່າໄປ ໜ້າຕາມະຂາວຍາວໄກ ດຶງເດີນໄປໜ້າ ສິບກະສັດປ່າໄທສັດຈອນເດີນປ່າ ເພິ່ນວ່າກິນຜະລະໝາກໄມ້ຕາມເຂົ້າຢູ່ສູ່ວັນ ປີນີ້ໂຊກບໍ່ໃຫ້ ຊ່ວຍສ່ຳກະຕື່ມເຂັ້ນ ຈັກຊິມີຄົນໄດ້ຟັງ ບຽດບຽນໃຫ້ປວງຫາຍ ໃຫ້ກະສະຊ່ວຍລ້າງຫົດນ້ຳ ພຸດທະມົນ ທຳມະມົນ ສັງຄະມົນແດ່ເດີ. ກະຄືວ່າປີໃໝ່ເຮົານີ້ແຫຼະເນາະ ຄັນທີຫົກ ຄັນວ່າຄັນທີຫ້ານີ້ ຄົນກຳລັງມາເດີ ຄົນຫຼັ່ງມາ ຫຼັ່ງມາ ເຂົາເຈົ້າຫຼັ່ງມາ ຫຼັ່ງມາເດີ. ອຸ້ຍ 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 ລົດກະຕຳມັນ ເລີ່ມຫຼັ່ງມາ ຫຼັ່ງມາແລ້ວພີ່ນ້ອງເອີຍ. ໂອ້ໂທ້ ຕ້ອງໄດ້ມ້ຽນກະພຸຍທາງຫຼັງ ຫຼັງລົດ ຕ້ອງໄດ້ສູ້ກັບງ່າຍໆເນາະ. ດຽວເຮົາໄປກັນຕໍ່ເລີຍ ໄປວັດທີສາມເລີຍເນາະ. ວັດທີສາມ ວັດທີສາມຍັງຂຶ້ນກັບເມືອງປາກຊ່ອງເດີ ພໍ່ແມ່ພີ່ນ້ອງເດີ. ໄປຍາວໆກັນເລີຍນີ້ ມາເມກໜາວແລ້ວທາງຫຼັງນີ້ ໜາວ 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 ສູ້ຄົນສູ້ໜາວໄປ. ວັດທີສາມເນາະ ວັດໜອງສູງ ຍັງຂຶ້ນກັບເມືອງປາກຊ່ອງເດີພີ່ນ້ອງເດີ. ວັດໜອງສູງ ໂອ້ ຄົນຫຼາຍຢູ່ເດ້. ເອົາແທ້ໆ ຕອນນີ້ປວດຍ່ຽວແລ້ວ. ນ້ຳກໍບໍ່ມີໃຜຫົດ ຄັນເຂົາຫົດນີ້ກໍພໍໄດ້ຍ່ຽວເລີຍ. ໄປໃສນີ້? ໂອ້ ພຸ້ນເນາະ ໄປທາງພຸ້ນກໍໄດ້ໄປ. ໂອ້ ມາຄືກັນເນາະ ມາກັບໃຜເດ້ເນາະ? ບໍ່ພຸດເດ້ ລົງໃສ່ກ້ອງ. ມັນລົງໃສ່ກ້ອງປົກກະຕິຂອງມັນ. ໄປ ດຽວເຮົາ ຖືແລ້ວ ລົງຂັນເລີຍ. ວັດທີສາມເນາະ ວັດທີສາມ ບ້ານໜອງສູງ ເມືອງປາກຊ່ອງເດີພີ່ນ້ອງເດີ. ວັດທີສາມເຮົາ ຍ່າງໄປກ່ອນເລີຍກໍໄດ້. ອາກາດຄ່ອນຂ້າງຢາກວ່າໜາວເດີພີ່ນ້ອງເດີ. ໂອ້ ບໍ່ມີຄົດ. ວັດໜອງສູງ ປາກຊ່ອງເຮົາ. ມາ ມາ ມາຮອດ ມາຮອດ ຖືເດີ ປາກຊ່ອງເຮົາ. ໄປ ອອກເລີຍ ບ່ອນຖ່າຍຮູບ ຖ່າຍຮູບ ໝ່ອງຖ່າຍຮູບ ຖ່າຍຮູບບໍ່? ເຂົ້າໄປເລີຍກໍໄດ້ ໄປ ໄປຕໍ່ ວັດທີສາມ. ໂອ້ ຄົນຫຼາຍ. ໄປຂຶ້ນເລີຍກໍໄດ້. ດຽວເອົາເລນກວ້າງເລີຍ ເລນກວ້າງເລີຍນີ້ ໄດ້ເຫັນໝົດ. ຄົນເລີຍກໍໄດ້. ຮະ? ໄປກ່ອນເລີຍ. ຈັກວັດ? ຫາກໍສາມວັດ. ສາມວັດ. ໄດ້ຈັກວັດເລີຍ? ວັດທີສີ່ ນີ້. ມັນຊິເຂົ້າກ້ອງນຳ ມາແຕ່ທ່າແຕງບໍ່? ແມ່ນ ມາແຕ່ທ່າແຕງ. ຂ້ອຍມາແຕ່ເທິງພຸ້ນ ແຕ່ກຸງຕູນພຸ້ນ. ເຈົ້າລົງພຸ້ນກໍໄດ້. ພໍດີ ພໍດີແຫຼະ. ແລ້ວ ຮອດແລ້ວ ຮອດໝ່ອງທີ່ວ່າບ້ານກົງຕາຍູນ ກົງຕາຍູນ. ປາດໂທ້ ຫຼາຍເດີ ຫຼາຍເດີ ບ້ານນີ້ເດີ ບອກເລີຍວ່າລົດເຕັມເລີຍ ເຕັມໝ່ອງຈອດ ຈອດເຕັມເລີຍແຖວນີ້. ເຂົ້າໄປໜາວເລີຍ. ໂອ້ ເຮືອນໃຜເຮືອນມັນແລ້ວບັດນີ້ ຫົດເທີງແລ້ວ. ເອີຍ ໝານ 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 ໝານເລີຍທາງຫຼັງບັດນີ້. ບອກເລີຍວ່າວັດບ້ານໂກງນີ້ເຕັມເດີ ຄົນຫຼາຍພ້ອມ. ໄປ ຈວດຢ່າງດຽວ ມີໝ່ອງຈອດບໍ່ລະ? ຫຼີກທາງແດ່ຈ້າ. ໂອ້ ປາດໂທ້ ເຫັນບໍ່? ຕ່ຳອີກແລ້ວ ເພາະລົດເຮົາມັນຕ່ຳເດ້. ຈອດໝ່ອງເທິງພຸ້ນລະໄປ ຮອດໃກ້ໆນີ້ແຫຼະໄປ ມັນຈຶ່ງຊິໄດ້ສະບາຍກວ່າ. ຈອດໝ່ອງນີ້ແຫຼະໄປ. ຮອດແລ້ວ ຮອດແລ້ວ ວັດບ້ານໂກງ. ບ້ານໂກງ ບ້ານໂກງ. ໄປທາງໃດກ່ອນ? ນີ້ໄດ້ກ່ອນນະ ນີ້ກໍໄດ້ໄປ. ວັດບ້ານໂກງ ບອກເລີຍວ່າຄົນຫຼາຍເດີ ບ້ານໂກງນີ້. ເອົາເລີຍ ເອົາເລີຍກໍໄດ້. ມາ ມາເດີຫຼ້າເດີ ມາຕໍ່ຍອດຕໍ່ສະຕາ. ສັ່ນເດີ ທາງນີ້ນີ້. ເອົາມາແລ້ວອີ່ຫຼ້ານ້ອຍວ່າຊັ້ນ. ເຂົ້າເລີຍກໍໄດ້ ເຂົ້າເລີຍກໍໄດ້. ເອົາຫຼ້າບໍ່ໃຫຍ່ເດ້ ຫຼ້ານ້ອຍ. ປີນ້ອຍຈະໂຕ ເນາະ ເພາະວ່າຍາມແລງນະ ມັນຈະຄ່ຳແດ່ຈັກໜ້ອຍໜຶ່ງ ອາກາດກໍຄ່ອນຂ້າງໜາວ ໜາວຈາກເຂົາຫົດນີ້ແຫຼະ. ອະທິຖານດີໆເດີແມ່ອອກເດີ. ເວົ້າບໍ່ເປັນເດີຊັ້ນ ເວົ້າໜ້ອຍເວົ້າບໍ່ຫຼາຍ. ມີແຕ່ຈົກມາລະຊິອ່ານໃຫ້. ສາວຢາກໄປໃສແຫຼະ ນັກແລະໜ່ວຍສິລິວັດນີ້ໃສ່ພໍວາດວ່າຊັ້ນ. ນັ່ງລົງຕິຫຼ້າ. ອະທິຖານດີໆ ຖືກຄັ້ງທີຫ້າເລີຍ ໄດ້ຜົວໜຸ່ມຍັງສາວເລີຍ. ຂຶ້ນເທິງບໍ່ ຫຼືບໍ່ໄດ້ຂຶ້ນ? ລຸ່ມບໍ່? ໄປ ລຸ່ມກໍໄດ້. ໂອ້ ບອກເລີຍວ່າຄົນຫຼາຍເນາະ ເບິ່ງ ເອົານີ້ ໄປຫົດອັນນີ້ກໍໄດ້ ຫົດພະຍານາກນີ້ກໍໄດ້. ຄັ້ນທີ 12 ເຮົາຈະໃຫ້ໃນໜ່ວຍສິລິວັດ ຄັ້ນທີ 12. ໃຊ່ລະບາດນີ້ ໜ້າຈະເຄີຍຊິຫົດອັນນັ້ນຕິ ເຂົາຫົດພະຍານາກຕິ. ແມ່ນ ຫົດພະຍານາກນີ້ ຫົດພະຍານາກ. ພະຍານາກ. ເອົາ ຫົດແຖວນີ້ຈະໄດ້ ເບື້ອງຊ້າຍກໍດີ. ໂອ້ ໄປຫັ້ນເລີຍ ຕໍ່ເລີຍ ຕໍ່ເລີຍ ປູນໄປຮອດພຸ້ນເລີຍ. ຫຼາຍ ສິ່ງທີ່ເຄີຍຫາຍໄປ ກໍຕ່າວຄືນມາພໍ້ ເມື່ອກັບເຂົ້າໄປ ໄປທາງນີ້ ທາງນີ້ ກັບຄືນທາງນີ້ລະ. ອອກຈາກວັດທີສາມບໍ່ ທີສີ່ບໍ່? ອອກຈາກວັດທີສີ່ ບ້ານກົກ ບ່າວເມກສັ່ນດັດໆໆ ທາງຫຼັງ ວັດທີສີ່ ວັດບ້ານໂກງ ວັດບ້ານໂກງ ເມືອງທ່າແຕງ ແຂວງເຊກອງ ລາວໃຕ້ ພີ່ນ້ອງເອີຍ. ໂອ້ ປາດໂທ້ ປາດນີ້ ແຖວນີ້ແຮງຫຼາຍ ແຖວນີ້ເຂົາຫົດນ້ຳ ເອີຍ ສັ່ນແລດໆເລີຍ ບໍ່ຢາກອາບນ້ຳແລ້ວ ມັນໜາວແລ້ວ. ບ່າວໂກກໍສັ່ນແລດໆ ໂອ້ຍ ລົດທາງຫຼັງ ດຽວໆໆ ຈອດຄັນຫຼັງກໍໄດ້ ໄປ ໄປໃຫ້ເຂົາໄປກ່ອນ ໄປ ໄປເຂົາໄປກ່ອນກໍໄດ້. ເຫັນລົດ ເອ ມີຢູ່ ມີລົດຄັນຫຼັງຢູ່ ນີ້ນະ ຜູ້ສາວຈະມາໄປໄວແທ້ລະ ເບິດເລີຍ ບໍ່ເຫຼືອເລີຍ ໂອ້ໂຫ ບໍ່ເຫຼືອ ບໍ່ເຫຼືອ ໜາວເດ້ ບໍ່ເຫຼືອ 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 ຮ້ອງໄຫ້ ບໍ່ເຫຼືອ ບໍ່ເຫຼືອ ໜາວ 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 ເຮີ້ຍ ອົດທົນ ອົດຄົນທາງຫຼັງ ອົດຄົນທາງຫຼັງນີ້ຫຼາຍໆ ໜາວເດ້. ບອກເລີຍວ່າບໍ່ໄຫວ ບໍ່ໄຫວ ເຈີຈາລະໂຈນແລ້ວຢູ່ທີ່ພຸ້ນ ຖືກແລ້ວບໍ່ຈັກຫັ້ນ ເປັນຈັ່ງໃດບາດນີ້ ເພິ່ນອີ່ສັງ ບໍ່ມີສັງຕິ ໂອ້ ອັນນີ້ລົດຄັນນັ້ນເດ້ ຮຽບຮ້ອຍລົດຄັນນັ້ນ ເກີດອຸບັດຕິເຫດອີກແລ້ວ ເຈີອີກແລ້ວຄັນໜຶ່ງ ໂອ້ໂຫ ສັ່ນແດດໆເລີຍ ໜາວບໍ່? ຍາວຕໍ່ເລີຍບາດນີ້ ວັດທ່າແຕງ ວັດທ່າແຕງຮອດແລ້ວ ນີ້ ວົງວຽນ ວົງວຽນ ວົງວຽນທ່າແຕງ ບໍ່ຫຼາຍປານໃດເລີຍເດ້ ເພາະວ່າເຂົາເລີ່ມເມືອແລ້ວ ກີ້ຫຼາຍເດ້ຢູ່ນີ້ ເຕັມເລີຍເດ້ ບັນດາຄົນໜ້າແກ້ວ ລົງດານສວນສົງຢູ່ໃນຂົງເຂດແຄນ ລົງດານນິບພານ ເຕັມເລີຍນີ້ ກາເຊີນພະອົງເຈົ້າຂຶ້ນມາຫ້ອງປະເສດ ເຈົ້າເມືອແລ້ວ ຂຶ້ນມາຢູ່ເຖິງສາມເມືອງ ບ້ານ ບໍ່ຫຼາຍປານໃດດອກ ສາທຸ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນເດີ. ກັນທີ 11 ຖືກເມືອງບໍລົມເຈົ້າ ສິນໄຊພະຍາໃຫຍ່ ໄທເອົາສອງອ່ອນນ້ອຍ ພາກເຖົ້າໄດ້ແກ່ດຶງ ຂອງທີ່ພາພໍ່ເຈົ້າ ຕົ້ນຊື່ສິນໄຊ ມີໝາກໄມ້ໄກ່ກອງ ໄທເອົານັ້ນໄປ ພາແມ່ນກອງເດືອດດົນ ກິນເອົາຈົນຕະຫຼອດຈົນວ່າທ້ອງແຕກ ຖິ້ມໃຈຕອຍບໍ່ກິນ ຕົກມາໃນລະຫວ່າງນີ້. ໂອ້ຍ ລະວັງແດ່ ຢ່າກິນຫຼາຍເດີ ພວກເຈົ້າຢ່າຟຸມເຟືອຍ ສັງສາກັບໄດ້ ໄປເດີ ວຽກຂອງເຈົ້າຈັກໜ້ອຍ ທຸກຢ່າງໃຫ້ ມາແລ້ວ ວ່າບໍ່ເດືອນເນາະ ມີສະຕິໃນການໃຊ້ຊີວິດ ໃຫ້ຮູ້ຈັກປະມານ ໃນການຈັບ ການຈ່າຍ ການໃຊ້ ການສອຍ ຮູ້ຈັກປະມານເນາະ ຮູ້ປະມານກໍຄືຮູ້ວ່າ ອັນໃດຄວນໃຊ້ຄວນຈ່າຍ ອັນໃດທີ່ຄວນປະຢັດ ເນາະ ບໍ່ໄຫວແລ້ວ ເອົາໄວ້ສິ່ງທີ່ເປັນປະໂຫຍດ ແລ້ວກໍເປັນ ຮູ້ຕົວໃດຊິເປັນປະໂຫຍດ ແລະ ຮູ້ໃດຊິເປັນໂທດເນາະ ຮູ້ຈັກໝັ່ນໃຫ້ທານ ຮັກສາສິນ ແລ້ວກໍຈະເລີນເມດຕາພາວະນາ ຢູ່ເປັນນິມິດເນາະ ເພິ່ນເອີ້ນວ່າເອົາຄຸນງາມຄວາມດີເຂົ້າມາສູ່ ເປັນອຸປະນິໄສຂອງເຮົາເອງເນາະ ໃຫ້ເປັນຄົນທີ່ມີອຸປະນິໄສໃນການທຳຄວາມດີ ບໍ່ວ່າຈະຢູ່ໃນບ້ານໃນວາ ນອກບ້ານນອກວາກໍດີ ການປາກການເວົ້າ ການນຸ່ງການຖືເນາະ ເຖິງສະແດງອອກເຖິງສາມກິລິຍາຂອງເຮົາແຫຼະເນາະ. ກັນທີເທົ່າໃດ? ກັນທີສອງ ທີ່ບ້ານທ່ານຊ້າງ ຕຳບົນເບດ ສຽງຫາງຈາກນະຄອນຫຼວງ ຍອດມະກົດເມືອງພວງ ນິນຊາແສນສໍ ສິນສົນໄຊ ຜູ້ເປັນພໍ່ ຈຶ່ງຂັບໄລ່ໄຖ່ໜີອັນນີ້ ເຫັນວ່າມົວຂຸ່ນໝອງແສນເສົ້າ ຖ້າເຈົ້າທຳແຕ່ຄວາມດີ ມັນກໍຫາກຊິມີຂໍ້ໜ້າເລື່ອງໃສເດີ ກໍໄດ້ກັນທີສາມ ໃຜຫາກຈັບຖືກໄດ້ ກັນຊື່ທະນາຄານ ຖືກບໍ່ກະສັດໄທ ຕໍ່ສັດຕະໂລເຈົ້າ ເພິ່ນໄດ້ທານຍັງມາອາໄສດົນຈີ ໄດ້ບໍລິຈາກແກ່ເຈົ້າພາບເຖົ້າຜູ້ມັນຂໍໃຈບໍ່ມີມົນທິນ ໃຈເດີບໍ່ມີອັນບຳເພັນເພັນຈິດຕັງໂມທະນາບໍລິຈາກບຸນກຸສົນຊ່ວຍໃຫ້ສົມແມ່ນປາດຖະໜາເດີ. ສາທຸ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ. ອາຍຸໝັ້ນຂວັນຍືນ. ກັນທີເທົ່າໃດ? ກັນທີສອງບໍ? ດີໆ ກັນທີສາມດີຫຼາຍເດີ. ໜາວ ໜາວ ໜາວ. ແລ້ວກໍກັນທີ 12 ສັບພະທີກັນນີ້ ຫາກດີຍິ່ງແນວໃດ ສິ່ງທີ່ເຄີຍໄດ້ໄປກໍຕາມຄືນມາພໍ້ ເໝືອນດັ່ງພະເວດເຈົ້າຄືນເຂົ້ານຳເມືອງ ບັນດາຮາຝົນຮາແກ້ວ ດົງດັງສົນຊົງຢູ່ໃນຊົງແກ່ນແກ່ນ ດົງດານິມະພານ ເຕັມແນວທາງທານ ກາເຊີນພະອົງເຈົ້າຄືນມາຫອກປະເສດໄຊແກ້ວກູ ຄືນມາຢູ່ເສີມສ້າງເມືອງ ບ້ານໃຫ້ສຸກເຢັນເດີ ບອກເດີ ດີຫຼາຍເດີ ກັນທີ 12 ເດີ. ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ປາສະຈາກໂລກໄພໄຂ້ເຈັບ ຕະຫຼອດປີ ແລະກໍຕະຫຼອດໄປເນາະ. ປີນີ້ທາງພໍ່ແມ່ຄູອາຈານເຮົາຢາກຈົ່ມຈັກໜ້ອຍວ່າບໍ່ປຽກວ່າຊັ້ນ ທາງນັ້ນເພິ່ນວ່າ ແຕ່ລະປີຄືວ່າປຽກດີເຢັນດີ ແຕ່ວ່າປີນີ້ແມ່ອອກຖືນ້ຳມາບໍ່ໄດ້ເນາະ ຖືວ່າບໍ່ປຽກວະ. ທາງຜູ້ເວົ້ານີ້ປຽກບໍ່ໄດ້ ເພາະວ່າມັນຄາໄມເນາະ. ທາງຜູ້ ເອົາໄດ້ບໍ່? ທາງຜູ້ແກ່ນກັນແດ່ ເອົາກັນນ້ຳເຫຼືອ ບໍ່ຫົດເພິ່ນເດີ ຊິປະຢັດ ມີໃຫ້ຢູ່ດອກນ້ຳ ເດ້ ນ້ຳເດ້ ກັນຊິຫົດ ຫົດຈັນກາສີ ກັນທີ 12 ບໍ? ກັນທີ 13 ດີຫຼາຍເດີແມ່ອອກເດີ. ໃຜຜູ້ຊົງສຽງໄດ້ໄວ້ຊື່ກັນນະຄອນ ມີແຕ່ຄວາມສຸກໃຈຢູ່ສະບາຍເວົ້າເນື້ອ ອັນວ່າເວນເປັນກ່ອນໄດ້ໃນເຮືອນຫາ ມີແຕ່ສຸກຢູ່ສາຍເນາະ ບ້ານສຸກເຢັນເດີ ກັນທີ 13.